ມື້ນີ້ຊິພາກິນເຫຼົ້າຢູ່ໂປ້. ມັນບໍ່ແມ່ນ. ມື້ນີ້ຊິພາໄປງານແຕ່ງນ້ອງຊາຍ. ຕອນນີ້ຢູ່ຜາແລງເນາະ, ຢູ່ບ້ານຜາແລງ. ຕອນນີ້ໄປງານແຕ່ງນ້ອງຊາຍເນາະ, ຊິຖ່າຍພາບບັນຍາກາດລວມໆມາໃຫ້ເບິ່ງ ແລ້ວກໍຈະຕັດລົງພາຍໃນຄລິບດຽວນີ້. ມີແຕ່ຝາກກົດໄລກົດແຊເນາະ, ຄລິບນີ້ອອກໄປໃຫ້ນຳ. ຈະຖ່າຍພາບບັນຍາກາດງາມໆ ບ້ານຜາແລງນີ້ ມັນຊິເປັນແນວໃດເນາະ, ໄປເບິ່ງເຂົາເຈົ້າເຮັດແບບໃດ, ຖ່າຍພາບມາໃຫ້ເທົ່າທີ່ຈະເຮັດໄດ້. ໂອເຄ ໄປເບິ່ງກັນເລີຍພີ່ນ້ອງເອີຍ. ອັນນີ້ກໍຈະເປັນແຖວເຮືອນ ອັນນີ້ນະ ແຖວເຮືອນຂ້ອຍເອງ. ນີ້ເດ້ ເຮືອນຊານບ້ານຊ່ອງກໍຈະປະມານນີ້. ອັນນີ້ກໍຈະເປັນທາງຄອນກຣີດ ເທຮອບບ້ານແລ້ວໄດ໋ ທາງຄອນກຣີດນີ້ນະ. ອັນນີ້ກໍຈະເປັນເຮືອນທອງໄຂ ເຮືອນຕູມຕາມຫັ້ນນະ. ຄອນກຣີດນີ້ເທຮອບບ້ານເລີຍ ຈົນອອກຮອດທາງໃຫຍ່. ກຳລັງຊິແຫ່ເຂີຍໄປຕອນນີ້. ອັນນີ້ຄັນມາບອກບັກເບັງ ອັນນີ້ມີເຖົ້າແກ່ໃນໂຮມ. ເອົ້າ ມາຫຍັງຫັ້ນນະ? ຄືດຽວກິນເຫຼົ້າຊັ້ນນະ. ເຕັມລົດໄດ໋. ອັນນີ້ເຂີຍກໍໄດ້ ໃສ່ຊຸດຂາວໄດ້ນະ. ໂອ້ ເອົ້າ ໃຜອັນນະບາດນີ້? ໂອ້ຍ ໃຜອັນນະ ຈະໄປເຮັດປານົກເຈົ້າເດ້. ໂອ້ ຄັກໆ ໃຫ້ປອມເດີ. ເພິ່ນແລ້ວຈະໄປເປັນເຂີຍປອມນະ ເພິ່ນໄດ໋ນີ້ເນາະ. ເອົາ ໂອເຄ ຮອດແລ້ວໄດ໋ນີ້. ໂອ້ ຫົວໜ້າເພິ່ນເຂີນກ້ອງບາດນີ້ພີ່ນ້ອງເອີຍ. ໂອ້ ຫຼໍ່ໄດ໋ລາວໄດ໋. ນັ້ນເດ ໂອ້ຍ ມັນຕໍ່ແສງ ອູ້ ຈັກຫຼົງວ່າ ຈັກຄົນໃດເປັນເຂີຍກັນແທ້ບາດນີ້ ສີອັນດຽວກັນເບິດບາດນີ້. ອັນນີ້ຫາເລືອກບໍ່ຖືກເລີຍ ຈັກຊິແມ່ນໃຜນີ້. ໃສ່ດຽວເລີຍ ໃສ່ດຽວກັນ. ໂອ້ ຄົນກໍເຕັມລົດ. ນຸ່ງຜ້າໃຫ້ເຂີຍ ເຂີຍນຸ່ງຜ້າບໍ່ເປັນ. ມີແນວຂັດບໍ່? ມີ ຈົນມັນຢ່ອນອອກ ເຂົາວ່າຫາງໝາເຂົາໄວ້. ໂອ້ຍ ເວົ້າ ເນາະ ຊື່ອັນນັ້ນເອົາອອກເນາະ ກໍຊິເອົາເຂົ້າໄປໃໝ່ ມັນຊິແກະ ມັນຊິແກະອອກນອກ ນີ້ ອອກນອກ ອອກນອກໄດ້. ບັນດາພີ່ນ້ອງເຂີຍ ເອົາ ອຸ້ຍ ແມ່ນໃຜນີ້? ເວີຍ ກຳລັງໃສ່ເລີຍ. ຢ້ານຜ້າຂີ້ວ່າຊັ້ນ ຖ້າໄດ້ຄ່ຳຢ້ານຜ້າຂີ້ ເພິ່ນເວົ້າ. ເພິ່ນມາສູ່ເມຍເພິ່ນພີ້ໄດ໋ ມາສົ່ງເພິ່ນຢູ່ນຳເມຍພີ້ແຫຼະ. ກໍເມຍກໍຊິເມືອບ້ານຜູ້ຄືເກົ່າຫັ້ນລະ. ເພິ່ນເອົາເມຍບ້ານໜອງກະລອງ ມາກໜ້າຫຼາຍຕາ ແມ່ປ້າແມ່ລຸງ ເປັນພີ່ເປັນນ້ອງກໍມາໄດ໋. ເປັນຈັ່ງໃດຄວາມຮູ້ສຶກ? ຕື່ນເຕັ້ນ. ໂອ້ຍ ແມ່ນບໍ່ນີ້? ໂອ້ຍ ຊິໃຫ້ເພິ່ນເປັນເຂີຍປອມເດ້ນີ້. ເພິ່ນໄດ້ຈ້ອງມາ ອັນນີ້ ເດ້ ໂອ້ ຊົງເພິ່ນ ໂອ້ ເທ່ເດີ ເບິ່ງ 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 ເບິ່ງຄັກໆດູ. ໂອ້ຍ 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 ຄັກອີ່ຫຼີ. ພູດແລ້ວບໍ່ຊິ ໂອ້ຍ ໂອ້ໂຫ ວ່າໄປຕົກໃຈເດ້ເນາະ. ໂອ້ຍ ບໍ່ໄດ້ເດ້ເນາະ. ຕື່ນແລ້ວກໍໃສ່ເລີຍໄດ້ບາດ ຄັກອີກແລ້ວ ໄດ້ຢູ່ນະ ອັນນະ. ເອົ້າ ຍ່າງໃສ່ແອວກໍໄດ້ເນາະ. ຂໍຖອດຖົງຕີນຢູ່ ຢູ່ບໍ່? ທີ່ລ້າງຕີນຢູ່ນະ ສ່ຳໃດສ່ຳໜຶ່ງ. ຖົງຕີນຖອດເດີ. ອັນນີ້ກໍທາງຝ່າຍເຈົ້າສາວຊິໄປຮັບເອົາເຈົ້າບ່າວ ກຳລັງເຂົ້າມາ ກຳລັງເຂົ້າມາເລີຍ. ນັ້ນ ເກີບເພຍອີກແລ້ວ ມີແຕ່ປົດຖິ້ມນະ ເຂົາຊິລັກເກັບເອົາເກີບ. ນີ້ເຂີຍກຳລັງຍ່າງມາ ຖິ້ມເກີບແລ້ວບາດ. ເສືອມາໃຫ້ເລີຍຊະບໍ່ ເກີບງາມບັດນີ້. ອັນນີ້ອຸ້ມຄັນໝາກບອກໝາກເບັງມາແລ້ວ. ໄດ້ 7 ໂມງກວ່າ 11 ໂມງ. ເປັນຮີດເປັນຄອງເພິ່ນເດີ. ອັນນີ້ຄືບັນດາປະຕູເງິນປະຕູທອງເພິ່ນ ທີ່ຖ້າຮັບເຈົ້າບ່າວ. ພຸ້ນເດ ເຈົ້າບ່າວກໍລໍຢູ່ທາງນັ້ນເນາະ.